ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາໂອ້ລົມກັນ ຫຼືວ່າມານຳສະເໜີກ່ຽວກັບສະຖານະການທີ່ວ່າມັນເກີດຂຶ້ນຢູ່ໃນ ສປປ ລາວເຮົາໃນປັດຈຸບັນເນາະ ທີ່ວ່າມີການຍິງປະທະກັນລະຫວ່າງກຸ່ມຄົນບໍ່ຫວັງດີ ແລະກະເຈົ້າໜ້າທີ່ເນາະ ເຮັດໃຫ້ມີຜູ້ເສຍຊີວິດຈຳນວນສອງຄົນໃນນັ້ນ ແລະກະມີຄົນຫາຍໜຶ່ງຄົນ ແລະກະມີເຈົ້າໜ້າທີ່ໜຶ່ງຄົນ ທ່ານຜູ້ຊົມ. ເຊິ່ງຕໍ່ກັບເຫດການນີ້ເນາະ ທ່ານຜູ້ຊົມ ກໍຖືວ່າມີການຈັບໂຕຄົນຮ້າຍໄດ້ແລ້ວເນາະ. ເຮົາຈະມາເວົ້າເຖິງເຫດການທີ່ມັນເກີດຂຶ້ນໃນເມື່ອວັນທີ 4 ກ່ອນເນາະ ທ່ານຜູ້ຊົມ ວ່າເຫດການມັນເປັນແນວໃດ. ເຊິ່ງວ່າຕາມການລາຍງານຂອງເຈົ້າໜ້າທີ່ກຸ່ມສີວິໄລໃຫ້ຮູ້ວ່າ ເວລາປະມານ 7 ໂມງ ຫຼືວ່າ 1 ທຸ່ມເນາະ 1 ທຸ່ມຕົງນັ້ນແຫຼະ ວັນທີ 4 ມິຖຸນາ 2025 ເຈົ້າໜ້າທີ່ໄດ້ຮັບແຈ້ງໃຫ້ລົງໄປແກ້ໄຂເປົ້າໝາຍຢູ່ບ້ານສີວິໄລເນາະ ເມືອງໄຊທານີ ນະຄອນຫຼວງວຽງຈັນ ຈົນນຳໄປສູ່ການປະທະກັນ. ເຊິ່ງເບື້ອງຕົ້ນເນາະ ມີຜູ້ຖືກຍິງເສຍຊີວິດສອງຄົນ ເປັນເຈົ້າໜ້າທີ່ ປກສ ກຸ່ມບ້ານສີວິໄລໜຶ່ງຄົນ, ຄົນຮ້າຍໜຶ່ງຄົນ ແລະ ບາດເຈັບສອງຄົນ ເປັນເຈົ້າໜ້າທີ່ເນາະ. ເຊິ່ງຄົນບາດເຈັບນີ້ກໍເປັນເຈົ້າໜ້າທີ່ ປກສ ໜຶ່ງຄົນ ແລ້ວກະກອງຫຼອນບ້ານສີວິໄລໜຶ່ງຄົນ. ອັນນີ້ຈະເປັນຂໍ້ມູນເບື້ອງຕົ້ນທີ່ວ່າມັນເກີດຂຶ້ນໃນວັນທີ 4 ທ່ານຜູ້ຊົມເນາະ ແລະ ສາເຫດ ຫຼືວ່າກຸ່ມນີ້ເປັນກຸ່ມໃດ ກໍຄືວ່າຍັງບໍ່ມີການລາຍງານຢ່າງລະອຽດເທື່ອເນາະ. ເຮົາກໍຕິດຕາມການລາຍງານຈາກເຈົ້າໜ້າທີ່ທີ່ຮັບຜິດຊອບກ່ຽວກັບໂຕນີ້ເນາະ. ຖ້າມີການລາຍງານຢ່າງຊັດເຈນແລ້ວ ເຮົາຈະມາອັບເດດອີກເທື່ອໜຶ່ງວ່າ ກຸ່ມຄົນນີ້ແມ່ນກຸ່ມຄົນໃດເນາະ ເປັນກຸ່ມຄ້າຢາບໍ ຫຼືວ່າກຸ່ມໃດ. ອັນນີ້ກໍຄືຍັງບໍ່ມີການລາຍງານແບບຊັດເຈນ ຫຼືວ່າລະອຽດເທື່ອ ທ່ານຜູ້ຊົມເນາະ. ອັນນີ້ເຮົາກໍຕິດຕາມໄປນຳກັນກ່ອນວ່າມັນຈະເປັນແນວໃດ. ແລ້ວບັດນີ້ເຮົາມາເບິ່ງວັນທີ 5 ທ່ານຜູ້ຊົມເນາະ ຕາມການລາຍງານຂ່າວຂອງຫຼາຍໆເພຈໃນສື່ສັງຄົມອອນລາຍນີ້ແຫຼະ ສື່ມວນຊົນທົ່ວໄປຫັ້ນແຫຼະ ທ່ານຜູ້ຊົມເນາະ ມີການລາຍງານວ່າ ຈັບໄດ້ແລ້ວຄົນຮ້າຍທີ່ວ່າຍິງເຈົ້າໜ້າທີ່ຈົນເສຍຊີວິດຢູ່ບ້ານສີວິໄລ ກໍຄືເວລາປະມານ 6 ໂມງຂອງວັນທີ 5 ເດືອນ 6 2025 ເຈົ້າໜ້າທີ່ໄດ້ເຂົ້າໄປປິດລ້ອມຄົນຮ້າຍ ແລະ ໄດ້ມີການຍິງປະທະກັນຢູ່ຮ່ອມ 7 ເຂດບ້ານໜອງປິງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຊິ່ງໃນເວລາຕໍ່ມາເນາະ ກໍສາມາດຈັບຄົນຮ້າຍໄດ້ ທ່ານຜູ້ຊົມ. ອັນນີ້ກໍຍັງບໍ່ມີຂໍ້ມູນຢ່າງລະອຽດເທື່ອເນາະ ບໍ່ມີການລາຍງານແບບລະອຽດອັນນັ້ນເນາະ ມີແຕ່ວ່າມີການຈັບໂຕຄົນຮ້າຍໄດ້ ແຕ່ບໍ່ຮູ້ວ່າເປັນຄົນສັນຊາດໃດ ຄົນເມືອງໃດ ແຂວງໃດເນາະ. ອັນນີ້ຍັງບໍ່ມີການລາຍງານທີ່ຢູ່ຢ່າງລະອຽດ ທ່ານຜູ້ຊົມ. ອັນນີ້ກໍຕິດຕາມໄປນຳກັນ ຖ້າຫາກວ່າມີຂໍ້ມູນຫຍັງຄືບໜ້າ ແລ້ວເຮົາຈະເອົາມາອັບເດດອີກເທື່ອໜຶ່ງເນາະ ທ່ານຜູ້ຊົມ. ເຊິ່ງຕໍ່ກັບເຫດການໃນຄັ້ງນີ້ເນາະ ທີ່ວ່າມີການຈັບກຸມຄົນຮ້າຍໃນເມື່ອວັນທີ 5 ເດືອນ 6 ນີ້ນະ ທ່ານຜູ້ຊົມ ທີ່ວ່າຢູ່ເຂດບ້ານໜອງປິງນີ້ນະ ບໍ່ຮູ້ວ່າເປັນເຫດການດຽວກັນບໍ່ເນາະ ທີ່ວ່າມີການໂພສລົງ ຄືວ່າມີການຈັບໂຕໜຶ່ງຄົນທີ່ວ່າໃສ່ເສື້ອສີຂາວຫັ້ນ ແລ້ວກະອີກສອງຄົນ ອັນນີ້ບໍ່ຮູ້ວ່າເກີດຂຶ້ນໃນມື້ດຽວກັນຫຼືບໍ່ ເພາະວ່າການລາຍງານຂ່າວກໍຍັງບໍ່ລະອຽດເທື່ອເນາະ ຖືວ່າຍັງບໍ່ມີຂໍ້ມູນຢ່າງລະອຽດ ທີ່ໄປທີ່ມາກໍຍັງບໍ່ຊັດເຈນຫັ້ນນະ ແມ່ນບໍ່? ບໍ່ຮູ້ວ່າສາເຫດເກີດຈາກຫຍັງ ກຸ່ມນີ້ເປັນກຸ່ມຄົນໃດ ຢູ່ບ້ານໃດເມືອງໃດ ກຸ່ມນີ້ນະເນາະ ສາເຫດຫຍັງຈຶ່ງວ່າເກີດການປະທະກັນ ອັນນີ້ກໍຍັງບໍ່ມີການລາຍງານແບບຊັດເຈນ ພຽງແຕ່ວ່າຈະມາອັບເດດກ່ຽວກັບສະຖານະການທີ່ວ່າມັນເກີດຂຶ້ນຢູ່ໃນ ສປປ ລາວເຮົາໃນປັດຈຸບັນ. ດຽວຖ້າຫາກວ່າມີຂໍ້ມູນຫຍັງຄືບໜ້າ ທາງຊ່ອງຈະເກັບເອົາມາອັບເດດໃຫ້ທ່ານຜູ້ຊົມໄດ້ຮັບຮູ້ອີກເທື່ອໜຶ່ງເນາະ. ກໍຄືວ່າໃນປັດຈຸບັນຍັງລໍຖ້າການຊີ້ແຈງຂອງເຈົ້າໜ້າທີ່ທີ່ກ່ຽວຂ້ອງເນາະ ຢ່າງລະອຽດ. ອັນນີ້ກໍຕ້ອງຝາກເອົາໄວ້ກ່ອນ ຖ້າວ່າຂໍ້ມູນຜິດພາດຄາດເຄື່ອນປະການໃດ ອັນນີ້ກໍຕ້ອງຂໍໂທດຂໍອະໄພໄວ້ກ່ອນທ່ານຜູ້ຊົມ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເຂົ້າໄປກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆເນາະ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.